ເຈົ້ານີ້ເນາະ ເມືອແລ້ວເມຍຂ້ອຍ ໂອ້ຍ ລາວວ່າ ອີ່ຕົນເຈົ້າເດ້ເນາະ ເຈົ້າ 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 ໄປນັ່ງເທື່ອດຽວແຫຼະ ບາດນີ້ລົດ ງົວກໍຊິແມ່ນເຂົາຜູ້ຍຳຜູ້ຍີລະວ່າ ຈັ່ງວ່າໂທນຳໂທນີ້ມາຫາຂ້ອຍ ຊັ້ນບໍ່ໂທດອກ ມັນຊິຕາຍແລ້ວ ຄວາມມັນບໍ່ມີໄປຫຍັງນັ້ນ ໂອ້ຍ ຢ່າມັນ ໜຶ່ງມາພັດລູກໃນທ້ອງແລ້ວພໍ່ໃຫຍ່ ໂຕນັ້ນແຫຼະ ເຂົາເນັ້ນໂຕນັ້ນແຫຼະ ບັດນີ້ກັບເຂົ້າກັບນ້ຳຢູ່ເດ້ເນາະ ແມ່ນບໍ່ພໍ່ໃຫຍ່ ເຂົ້ານ້ຳກໍບັດບໍ່ມີນະ ເອົາປ້າເດ້ ອັນສາວນັ້ນຢູ່ວຽງຈັນ ເພິ່ນໂທມາ ໂອ້ຍ ເຈົ້າກໍຄືອີ່ຕົນເມຍເຈົ້າແດ່ກວ່າ ເອົາ ຊັ້ນເຊື່ອຊິຄົມກັບມີລູກເຈົ້ານະ ເອົ້າ ໄປຕາມຫົວມັນນະ ຂ້ອຍບໍ່ໄດ້ໄລ່ຫົວມັນເມືອ ໝາກມ່ວງເດ້ ໝາກມ່ວງ ເມືອເອງເນາະພໍ່ໃຫຍ່ເນາະ ເມືອເອງ ລັກເມືອຊ້ຳ ໃຜຜິດບັດນີ້ພໍ່ໃຫຍ່ ຂ້ອຍຫາກບໍ່ໄດ້ເອົາເງິນເອົາຄຳຄືນ ມັນຊິມີພຽງເຮືອນເອງ ອັນເມຍຜູ້ນີ້ນະ ຄວາມທຸກມັນນະ ຂ້ອຍລະບໍ່ວົນຄັບ ກໍຊິໄປເວົ້າ ເຂົ້າຂາດແລງແກງຂາດໝໍ້ເນາະພໍ່ໃຫຍ່ເນາະ ອັນນີ້ແຫຼະເພິ່ນເວົ້ານະ ເຂົ້າຂາດແລງແກງຂາດໝໍ້ ໝາກພິກຢູ່ເຮືອນເໜືອ ເກືອຢູ່ເຮືອນໃຕ້ ຟືນໄຟຢູ່ເຮືອນເພິ່ນ ໂອ້ ຂໍເຂົ້າໄດ້ເກືອຊິຈ້ຳບໍ່ມີ ຖືກແລ້ວອັນນີ້ນະ ມັນທຸກນັ້ນ ຊ່ຳໃດລະທຸກຊ່ຳນັ້ນແຫຼະ ໄດ້ເຂົ້າຍັງເກືອກໍບໍ່ມີເນາະພໍ່ໃຫຍ່ເນາະ ເອົາແລ້ວ ໂອ້ຍ ຕາຍແລ້ວ ຈັ່ງວ່າ ເພິ່ນເວົ້າຢູ່ໃນປະຖົມໂບລານ ໂອ້ຍ ຄວາມທຸກນະ ໝາກພິກຢູ່ເຮືອນເໜືອ ເພິ່ນວ່າ ເກືອຢູ່ເຮືອນໃຕ້ ຟືນໄຟຢູ່ເຮືອນເພິ່ນ ຂໍເຂົ້າໄດ້ເກືອຊິຈ້ຳບໍ່ມີ ມັນຖືກແລ້ວຈຳນວນນີ້ ຊິເວົ້າແນວໃດ ມັນຊ່ຳມັນຖືກ ເຮືອນຊ່ຳອ່ອງປູອ່ອງຫອຍ ຫຍ້າຊ່ຳໄພ ຫົວກະໄດຊ່ຳຂັນ ຖືກ ຈຳນວນນີ້ແມ່ນເບິດ ພວກຫຍັງບໍ່ຮູ້ບໍ່ດີນີ້ນະ ແມ່ນເບິດແຫຼະ ຫົວກະໄດຊ່ຳຂັນເນາະພໍ່ໃຫຍ່ເນາະ ເວົ້າຈ້າ ທຸກບາບທຸກເວນ ມື້ນີ້ກໍວັນສິນ ມັນແທ້ໆໃດ໋ ອັນຈຳນວນນີ້ ຄັນຊິມາຢູ່ຄືນີ້ແຫຼະ ຊ່ຳໃດເນາະ ເຮົາຊິໄດ້ເວົ້າໄປສັງ ຄວາມກໍເຮົາກໍວ່າບໍ່ແມ່ນວ່າບໍ່ມີດອກ ເຮົາພໍກຸ້ມເມຍນີ້ ກໍຢູ່ກວ່າ ພໍເຊີນຊານມັນເບິດອາຍຸໂຕນັ້ນ ຍັງບໍ່ຄັກຢາກແລ່ນເມືອຢູ່ໃນຫັ້ນ ກໍຢ່າຫົວມັນ ໄປໃຫ້ເມືອໃຫ້ພໍ້ຊະ ຫຍັງກໍດີ ເມື່ອພໍ້ທຸກພັດຢາກຄົວມາຫາພໍ່ໃຫຍ່ເນາະ ພໍ່ໃຫຍ່ເນາະ ບັດພໍ້ເປັນໄປແລ້ວບັດ ບາດນີ້ມີໂທດອີກໄດ໋ບາດ ເອົາແລ້ວ ກໍໂທດແລ້ວບາດນີ້ ຊິຫາຄວາຍໃສໃຫ້ເຂົາ ແຕ່ບ້ານກິນພຸ້ນ ເຂົາເວົ້າປະຈຳມັນ ຜີປູຕາຜູ້ຫຍັງເຂົາພຸ້ນ ຄັນຄົນຕາຍບໍ່ຫຍັງ ຄັນມັນເປັນໄປຕໍ່ໄປນັ້ນ ຄັນວ່າເຈົ້າເຮັດແນວນີ້ນັ້ນ ເຂົາໃຫ້ໃຊ້ຮອດຄ່າຫົວພຸ້ນໃດ໋ ບໍ່ແມ່ນຕາຍຊື່ໆໃດ໋ ໂອ້ ຜີເຮັດເຂົາເດ້ບາດນີ້ ໂອ້ ຜີບ້ານນັ້ນ ຄັນເຂົາຢາກຫາເວົ້ານັ້ນ ໂທໄດ້ 3 ປີ ພວກເຂົາເວົ້າ ແນວໂຕຊິເປັນໂທດ ໂອ້ຍ ໃຫ້ມັນພໍແດ່ ຂ້ອຍຈັ່ງວ່າ ເອີ້ນ ມັນຄືຫຍັງ ໂທດແຫຼະ ຈຳນວນນີ້ນະ ໂອ້ ກໍຈະ ຄ່ອຍຄ່ຳລົງແລງເດ້ບາດນີ້ເນາະພໍ່ໃຫຍ່ເນາະ ຊິກິນເຂົ້າແລງກັບຫຍັງເດ້ພໍ່ໃຫຍ່ມື້ນີ້? ໝໍອັນຜູ້ເມືອມາແຕ່ວຽງແລ້ວຊື້ຊີ້ນມາໃຫ້ ໂລໜຶ່ງ ເອົາແລ້ວ ຊີ້ນໂລໜຶ່ງ ໝາກຂາມໂລໜຶ່ງ ເກົາຈີ່ແດ່ ແລ້ວກະ ພີ່ສັງ ນ້ຳຫວານ ມັນມາໃຫ້ນະ ຫຼາຍເຕີບ ເຂົ້າຈີ່ວຽງຈັນບໍ່ພໍ່ໃຫຍ່? ເຂົ້າຈີ່ຍາວໆບໍ່? ເກືອບແມັດໜຶ່ງຫັ້ນບໍ່? ໂອ້ ແມັດໜຶ່ງ ເປັນແມັດ ເປັນແມັດ ປານນີ້ພຸ້ນແລ້ວ ຫັ້ນ ເຫັນບໍ່? ຜູ້ນີ້ຊ່ຳຫຼຸດ ໝໍ ແບກເອົາເລີຍພໍ່ໃຫຍ່ເອີຍ ຮະ ມັນໃຫຍ່ອະ ແບກເລີຍ ເອົາໃຫ້ອັນ ແບກເລີຍ ມາ ມາເລີຍ ແບກເລີຍທຸກຄົນ ກ້ອນໜຶ່ງ ສອງຜົວເມຍເຂົາ ແມ່ນແລ້ວພໍ່ໃຫຍ່ ລາວກໍໄດ້ເວົ້າແຫຼະນຳມັນ ຊຸມມາຄູນນີ້ ຖ້າວ່າພໍ່ໃຫຍ່ນີ້ໄປແລ້ວ ໃຫ້ເຈົ້າເບິ່ງເຮືອນເບິ່ງອັນນີ້ໃຫ້ລາວແດ່ເດີ ໝໍນີ້ ໂລ ຄືໜຶ່ງສອງແສນແລ້ວກໍພໍຢູ່ ໄປຫ້າມື້ກໍລ້ານໜຶ່ງເນາະ. ຕົກລົງຊິຂຶ້ນມື້ໃດພໍ່ໃຫຍ່ ຂຶ້ນວຽງນະ? ຖ້າລາວເມືອນີ້ລາວໂທເອົາແລ້ວກໍຂຶ້ນໄປແຫຼະ. ເອົາແລ້ວ ເລື່ອງເງິນລົດເງິນຫຍັງນີ້ແມ່ນລາວຈ່າຍເບິດນາ. ແຕ່ວ່າເຮົາອອກໄປແຕ່ພີ້ແລ້ວກໍລາວຊິໄປຖ້າຢູ່ຄິວໂລດ ລາວນະ. ບໍ່ແລະໄປນຳເດ້ເນາະພໍ່ໃຫຍ່ເນາະ. ໄປຈ່າຍຄ່າລົດຄ່າຫຍັງ ໂຍ ໄປກໍໄປກວ່າ ແນມຢາກໄປແຫຼະ ແຮງຢາກມີໝູ່ໄປນຳແຫຼະ. ຫັ້ນ ຍັງວ່າປະພໍ່ໃຫຍ່ບໍ່ໄດ້ເດ້. ນັ້ນດອກ ໄປຜູ້ດຽວກໍນັ້ນແຫຼະເນາະ ຖ້າເດີນເພິ່ນບໍ່ໄປກໍຍັງມາຫາຄູ່ມື້ ສຳຄັນແມ່ນບໍ່ມີແລ້ວພໍ່ໃຫຍ່. ຂ້ອຍຢາກໃຫ້ໝູ່ເຈົ້າມາທັນ ມາກັນ ລາວກໍນັ່ງຢູ່ນີ້ແຫຼະ ກັບຫຼານລາວກໍນັ່ງຢູ່ຫັ້ນ. ຜູ້ຍິງບໍ່ພໍ່ໃຫຍ່? ຮະ? ຜູ້ຍິງບໍ່? ຜູ້ຊາຍ. ຜູ້ຊາຍ ຫຼານນັ້ນກັບຜູ້ຊາຍ ຜູ້ມາຮັບເອົາລາວນັ້ນ ເພິ່ນຫຼານ. ເພິ່ນມາແຕ່ເຊົ້າ ມາມື້ນີ້ແລ້ວຫວາເນາະພໍ່ໃຫຍ່? ມາມື້ນີ້ແລ້ວ. ເພິ່ນມາແຕ່ເຊົ້າບໍ່? ພໍດີ 9 ໂມງລາວຮອດພີ້. ໂອ້ ແຕ່ເຊົ້າເຕີບແລ້ວ 9 ໂມງ. ມາແລ້ວລາວກໍຊື້ໝາກຂາມແດ່ ຊື້ອັນນັ້ນ ອັນເຂົ້າຈີ່ນັ້ນ ຍັງວ່າລາວເອົາມາແຕ່ວຽງພຸ້ນ. ເພິ່ນຊື້ນົມມາໃຫ້ຢູ່ບໍ່ພໍ່ໃຫຍ່? ນົມມາຫວດເຂົ້າຈີ່ນະ. ບໍ່ ບໍ່ມີນົມ. ໂອ້ ບາດນີ້ແລ້ວກໍອັນນັ້ນອີກເດ້ ອັນ ຊີ້ນອີກເດ້ ກໍຊິຫວັງໂລ ແລ້ວກໍອັນເມຍໝໍອັນຜູ້ມາຄູນອັນ ຟ້າບໍ່ຕົກ ນີ້ແຫຼະໃຫ້ ເນາະ ບໍ່ຕົກແລ້ວ. ວ່າຊິມາຫາພໍ່ໃຫຍ່ຢູ່ ພໍ່ໃຫຍ່ ຂ້າຍໍເສົາຍໍຫຍັງ ຊ່ອຍໝໍໜອມກໍວ່າ ບໍ່ແລມາບໍ່ວະ ຍັງບໍ່ເຫັນ ໂອ້ ວ່າໝໍນັ້ນກໍດີວ່າຢາກມາຄືກັນ ຄັນແມ່ນວ່າເຈົ້າອັນລົງມານະ ກໍຊິມານະ ໝໍໜອມຊິມາຢູ່ດອກ. ບໍ່ແລບໍ່ມາແລ້ວ ບໍ່ມາອີກບໍ່ນະ? ເອີ ບໍ່ຢາກມາ ໄດ໋ ແລ້ວບໍ່ ພໍ່ໃຫຍ່ ບໍ່ມີໝູ່ກໍບໍ່ຢາກມາໄດ໋ໝໍນັ້ນ. ບໍ່ແລມາຜູ້ດຽວເດ້ ບໍ່ແລ. ອອກເດີ ຈະອອກເດີ. ມາແລ້ວ ງົວກໍມາແລ້ວພຸ້ນ. ໂອ້ ຫຼາຍເດ້ງົວພໍ່ໃຫຍ່ກ້ອນນີ້ພີ່ນ້ອງ. ດຽວບໍ່ແລໃຫ້ເບິ່ງງົວພໍ່ໃຫຍ່. ອໍ ເປັນສິບຊາວພຸ້ນເດ້ ພໍ່ແມ່ພີ່ນ້ອງເອີຍ. ໂອ້ ງົວເພິ່ນ ໂອ້ ໂຕນັ້ນເປັນຕາແພງພຸ້ນເລີຍ. ງົວນ້ອຍ. ເອີ ງົວນ້ອຍ. ນີ້ງົວລາວພີ່ນ້ອງ ດູກ້ອນນີ້ກໍບໍ່ທຳມະດາພີ່ນ້ອງເອີຍ. ມື້ນີ້ຝົນຕົກເດ້ພີ່ນ້ອງ ໂອ້ ມື້ນີ້ກໍຖືວ່າອັນນັ້ນເຕີບພີ່ນ້ອງ ມາຫຼິ້ນກັບຕຸກ້ອນນີ້ບໍ່ ທີມງານບ່າວແຫຼະ ບັນນາ ບ່າວແຫຼະ ນີ້ທຸກຄົນ ບັນຍາກາດຖຽງຂອງເພິ່ນ ມາຫຼິ້ນນຳ ໄດ້ໂອກາດດີອີກມື້ໜຶ່ງ ມາຫາເພິ່ນມື້ນີ້ທຸກຄົນນະ. ນີ້ຖຽງນາຄົນໂສດທຸກຄົນ ແບບເຮົາແຫຼະ ເຮົາກໍໂສດຄືກັນແຫຼະ ເຮົາກໍເອີຍ ເປັນຄົນໂສດແຫຼະ ແຕ່ເຮົາຍັງບໍ່ມີຖຽງໄຮ່ຖຽງນາດອກ. ນີ້ ໂອ້ ຄັກເດ້ ທ້ອງນາ ທ້ອງເຕັມ ຍາມຝົນນີ້ ຝົນຕົກນີ້ຄືຊິຄັກນີ້ ນ້ຳ ມີນ້ຳແລ້ວເຮົາກໍລ້ຽງປານະທຸກຄົນ ນ້ອງເພິ່ນ ນີ້ເນາະ. ໂອ້ ບັນຍາກາດເນາະ ຝົນຊິຕົກພີ່ນ້ອງ ຄຶ້ມໆ ມາຕອນແລງໆ ເຮົາມາຕອນຄ່ຳ ປະມານ 5 ໂມງແລ້ວຕອນນີ້ພີ່ນ້ອງເອີຍ. ຖືວ່າຄ່ຳເຕີບລະ ເມືອນີ້ກໍຝົນຮຳແລ້ວ ຕາກຝົນມາແລ້ວພີ່ນ້ອງເອີຍ ເນາະ. ນອນດີ ທີມງານເຮົາກຳລັງສຳພາດບ່າວແຫຼະຢູ່ເນາະ. ກະດູກ ມີແຕ່ກະດູກເນາະ ກະດູກບາງ ກະດູກ ຈັກແມ່ນກະດູກຫຍັງແດ່ ຂອງຮາກໄມ້ ບໍ່ແມ່ນຮາກໄມ້ດຽວນີ້ ຮາກໄມ້ຕັ້ງແຕ່ປູກ ນີ້ເນາະທຸກຄົນ. ຮາກໄມ້ ໄມ້ທີ່ໂດນຢູ່ນານເນາະ. ມື້ນີ້ມີໂອກາດດີເນາະທຸກຄົນ ມາຫຼິ້ນນຳຕຸກ້ອນ ຟ້າດັງເລີຍທຸກຄົນເອີຍ. ຊິໄດ້ຈົບຄລິບແລ້ວເຮົາກໍໄດ້ ຟ້າດັງມາແລ້ວ ຊິໄດ້ປິດຄລິບສ່ຳນີ້ກ່ອນເຮົາ. ສຳລັບຄລິບນີ້ທຸກຄົນເນາະ ພົບກັນໃໝ່ຄລິບໜ້າ ບາຍບາຍ ສະບາຍດີ.